ວິວງາມ ເສັ້ນທາງລົງຈະເລີນໄຊ. ດຽວນີ້ມີຂໍ້ເສຍ ຢູ່ບ່ອນເຮົາລວກ ບໍ່ມີໄຟຟ້າ ບໍ່ມີດອກໄຟ. ເຂົາທັນແລ້ວເດ້ ນີ້ບໍ່ນອນຂອງການເກົ່າ ປູສາງ ມີຟືນມີໄຟ ຈະເລີນໄຊ ຕະຫຼາດຕິ ຂາງົວໃສ່ບໍ່ ຂາງົວ ຂາຄວາຍ. ໄປດາກຈອຍ 3.2 ກິໂລແມັດ. ຈອຍ ມັນກໍຂຽນຄືຍ່ອຍເນາະ ມັນເວົ້າແລ້ວມັນຍ່ອຍ 22 ຫຼັກ ແຕ່ທາງເຂົ້າມາຫານີ້ ກັບ 15 ເລືອກເອົາ ທາງນີ້ຂຶ້ນພູອີກເນາະ ຄັກ ລອງເບິ່ງ ປຶກສາກັນເບິ່ງເດີ.